ປິດສາກລົງແລ້ວ, ມະຫະກຳກິລາແຫ່ງຊາດຄັ້ງທີ 12 ພໍ້ກັນໃໝ່ປີ 2028 ທີ່ແຂວງຈຳປາສັກ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ຊິງໄຊ 424 ຫຼຽນຄຳ ໄດ້ປິດສາກລົງໃນຕອນແລງວັນທີ 25 ພະຈິກ 2025 ຫຼັງຈາກດຳເນີນການແຂ່ງຂັນຢ່າງເປັນທາງການມາແຕ່ວັນທີ 15. ບົດສະຫຼຸບເຈົ້າພາບນະຄອນຫຼວງວຽງຈັນຄອງເຈົ້າຫຼຽນຄຳ ໂດຍຈະມາພໍ້ກັນໃໝ່ໃນຈຳປາສັກເກມປີ 2028. ເຂົ້າຮ່ວມພິທີປິດມະຫະກຳກິລາແຫ່ງຊາດຄັ້ງທີ 12 ຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ສະໜາມກິລາແຫ່ງຊາດຫຼັກ 16. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ກ່າວວ່າ, ມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກເປັນຕົ້ນມາ ແລະ ມາຮອດຄ່ຳຄືນມື້ນີ້ ຈະໄດ້ປິດລົງຢ່າງເປັນທາງການ ດ້ວຍຜົນສຳເລັດອັນຈົບງາມ, ໄດ້ສ້າງຄວາມສາມັກຄີມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ, ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງອີກບໍ່ເທົ່າໃດວັນຂ້າງໜ້ານີ້. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ມີ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ. ໃນນີ້ ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມ 21 ພາກສ່ວນ ຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜົນການແຂ່ງຂັນໃນສາມອັນດັບ ຈາກ 21 ພາກສ່ວນມີຄືດັ່ງນີ້: ອັນດັບໜຶ່ງ ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບສອງ ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບສາມ ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ໂອກາດນີ້ ທ່ານນາຍົກລັດຖະມົນຕີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະກຳມະການຈັດມະຫະກຳກິລາແຫ່ງຊາດຄັ້ງທີ 12 ຕະຫຼອດຮອດຄູຝຶກ ແລະ ນັກກິລາຈາກທຸກພາກສ່ວນທີ່ເຂົ້າຮ່ວມໃນງານແຂ່ງຂັນ, ພ້ອມທັງກ່າວປິດງານກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຈາກນັ້ນ, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ມອບທຸງກິລາແຫ່ງຊາດໃຫ້ແຂວງຈຳປາສັກເປັນເຈົ້າພາບຄັ້ງທີ 13 ປີ 2028 ຕາງໜ້າຮັບໂດຍ ທ່ານ ອາລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.